ສະບາຍດີ ມື້ນີ້ວັນເສົາ ມີຜູ້ເຝົ້າບ້ານເຝົ້າແມ່ເຖົ້າໃຫ້ເນາະ ມີອ້າຍໂບ ມີນ້ຳເຜິ້ງ ພັກວຽກ ແມ່ແກ້ວກໍເລີຍວ່າມາເລາະ ຊິໄປເຮັດເລັບເຮັດຜົມ ມື້ນີ້ກໍຊິໄດ້ອອກບ້ານໝົດມື້ແຫຼະ ກໍເລີຍວ່າຊອກຂອງວ່າງກິນກ່ອນເນາະ ຕອນສວຍອອກມາຕັ້ງແຕ່ 11 ໂມງເນາະ ກໍມາແວ່ຮ້ານເຂົ້າໜົມ ຮ້ານນີ້ກໍຊິມີເບິດທຸກຢ່າງເນາະ ຮ້ານເຂົ້າໜົມ ເຄັກນົມ ຮ້ານລາວເນາະ ແມ່ແກ້ວກໍຊິຊື້ເຂົ້າໜົມປັງອົບເກືອ ຊື້ກົວຊອງ ຊື້ພຸດດິງ ໝາກໄມ້ ກໍຊື້ຫຼາຍອັນເນາະ ກະເບິດປະມານແສນປາຍ 200,000 ກີບນີ້ແຫຼະເນາະ ກະດົນໆຈັ່ງກິນເທື່ອໜຶ່ງ ບໍ່ໄດ້ກິນຊຸມື້ເນາະ ກະຂໍຊີມແດ່ ເລື່ອງການກິນເຂົ້າໜົມນີ້ກະດີຢູ່ເນາະ ແຕ່ວ່າມັນຫວານຫຼາຍກະບໍ່ດີຕໍ່ສຸຂະພາບ ແມ່ແກ້ວກໍເລີຍວ່າເລືອກອັນທີ່ວ່າຂອງຫວານໜ້ອຍຫັ້ນເນາະ ກິນ ເພາະວ່າອອກບ້ານແລ້ວເດ ດົນໆກໍຂໍຊີມແດ່ເທື່ອໜຶ່ງເນາະ ໃຫ້ໂຕໄດ້ກິນອາຫານທີ່ວ່າມັກ ແລ້ວກະບໍ່ແມ່ນຈະກິນຊຸມື້ເນາະ ກະມັກແບບໃດກະຊື້ກິນ ແຕ່ວ່າເລືອກກິນຂອງທີ່ບໍ່ຫວານເນາະ ກິນຂອງທີ່ວ່າລົດຫວານໜ້ອຍກວ່າໝູ່ຊັ້ນເນາະ ຖາມວ່າເຂົາເຈົ້າໃສ່ນ້ຳຕານຫຼາຍບໍ່ ໂຕນີ້ຄັນຫວານແລ້ວແມ່ແກ້ວກໍຊິບໍ່ເອົາເນາະ ກໍຊິຊີມແນວລະເລັກລະນ້ອຍກັບແກ້ວມະນີຫັ້ນແຫຼະ ໂດຍໄດ້ເຂົ້າໜົມແລ້ວກະຊິກິນພ້ອມ ກໍໃຫ້ເຂົາເຈົ້າອຸ່ນໃຫ້ເນາະ ເພາະວ່າ 11 ໂມງບໍ່ທັນໄດ້ກິນເຂົ້າເຊົ້າຢູ່ບ້ານ ກິນແຕ່ນົມສົ້ມກັບມັນ ກໍເລີຍວ່າ ໂອ້ ຫອມເຂົ້າໜົມປັງ ອັນນີ້ເຫັນເຈົ້າຂອງຮ້ານເພິ່ນກິນ ກໍເລີຍວ່າກັດຊີມລອງເບິ່ງ ກໍແຊບຢູ່ເດີ ກິນແລ້ວກໍໄປເຮັດເລັບເນາະ ບັດນີ້ນະ ມື້ນີ້ກໍຊິແມ່ນເບິດມື້ແຫຼະ ແກ້ວມະນີເປັນໂຊເຟີ ໂດຍມາເຮັດເລັບຮ້ານຂາປະຈຳເນາະ ໂດຍຮ້ານນີ້ລະກະຊິເຮັດຖືກໃຈ ຊ່າງກະຊິອອກແບບໃຫ້ເນາະ ມັກສີໃດແບບໃດ ມື້ນີ້ນະ ແມ່ແກ້ວວ່າ ຂໍເປັນສີສົດໃສແດ່ໜ້ອຍໜຶ່ງ ເພາະວ່າໃສ່ສີຂາວມາຫຼາຍລະ ເຈົ້າຂອງຮ້ານກໍເລີຍວ່າຈັດໃຫ້ເນາະ ເອົາສີສົດໃສແດ່ ບັດນີ້ອອກຈາກຮ້ານເລັບກະຫິວເຂົ້າລະ ມາກິນເຝີກິນໝີ່ຢູ່ຮ້ານນີ້ອີກເນາະ ກິນເຂົ້າກິນເຝີກິນໝີ່ ແລ້ວກະໄປຕໍ່ຮ້ານຍ້ອມຜົມເນາະ ແມ່ແກ້ວຊິໄປຍ້ອມກາວ ເພາະວ່າເຄີຍຍ້ອມເຄມີມາຫຼາຍລະ ລະມັນກະກຸ້ມແຕ່ເທົ່າໃດ ສອງສາມທິດເນາະ ມັນກະຂຶ້ນມາລະ ລະກະຜົມກະແຂງໆ ກໍເລີຍວ່າກັບຄືນມາຍ້ອມໃບກາວຄືເກົ່າເນາະ ຮ້ານນີ້ຊິແມ່ນຮ້ານຂາປະຈຳມາໄດ້ຫຼາຍປີແລ້ວເນາະ ຮ້ານນີ້ລາວຊິຢູ່ຮ່ອມເກົ້າສີດຳດວນ ເປັນຮ້ານປ້າແອເນາະ ລາວຊິເຮັດອັນນ່າແບບຍ້ອມສະໝຸນໄພໃບກາວເນາະ ລາວເຮັດແລ້ວກະຊິມີເຄື່ອງປະສົມຫຼາຍອັນ ຊິແມ່ນອັນສະໝຸນໄພສົດໆແຫຼະ ລາວກະຊິເອົາໃບກາວແດ່ ແລ້ວກະຫຍັງ ດອກອັນຊັນແດ່ເນາະ ມາບົດໝຸນໆ ແລ້ວລາວກະຊິໝັກໃຫ້ ແຕ່ກີ້ສູດລາວແມ່ແກ້ວໄປເຮັດຫັ້ນຊິດົນເນາະ ປະມານ 4-5 ຊົ່ວໂມງພຸ້ນນະ ດຽວນີ້ລາວເຮັດແຕ່ຊົ່ວໂມງດຽວເນາະ ຫຼືວ່າ 40 ນາທີກໍໄດ້ລະ ລາວໝັກຫັ້ນນະ ລາວຊິໃສ່ສະໝຸນໄພເບິດເນາະ ໝັກແລ້ວລາວກໍຊິມາສະ ສະໃສ່ຢານາງ ຢານາງລາວກໍຊິປົນໃບກາວແດ່ ປົນດອກອັນຊັນແດ່ ສີ່ຢ່າງນັ້ນລະປົນນະ ຫຼັງຈາກສະແລ້ວແລ້ວ ລາວກໍຊິແມ່ນມາໃສ່ອັນນ່າ ລ້າງອອກເນາະ ລ້າງອອກແລ້ວລາວກໍຊິມາໃສ່ອັນນ່າ ນ້ຳໝາກຂີ້ຫູດ ບັດນີ້ນະ ມັນກະຕິດຢູ່ເດ້ ມັນຕິດທົນ ເພາະວ່າເຮົາຍ້ອມກາວນີ້ ມັນຊິອັນນ່າ ຍ້ອມຮອດໜັງຫົວໄດ້ເນາະ ຄັນເຮົາຍ້ອມເຄມີຫັ້ນ ເຂົາເຈົ້າຊິບໍ່ຍ້ອມຈຳໜັງຫົວ ເພາະວ່າຄັນຍ້ອມຈຳໜັງຫົວມັນອັນຕະລາຍ ອັນນີ້ແປວ່າຊິແມ່ນໄດ້ສະໝຸນໄພລ້ວນໆແລ້ວແຫຼະເນາະ ບັດສຸດທ້າຍລະກະຊິໃສ່ນ້ຳຢານາງ ໃສ່ໃບກາວນີ້ ລະກະມາເປົ່າ ມັນກະຊິຕິດເບິດ ມັນກະຊິອອກມາເປັນສີທອງແບບນີ້ແຫຼະ ຜົມຫງອກເຮົານະ ຫງອກຫຼາຍເດ້ເນາະ ຫງອກຫຼາຍລະມັນກະຊິອອກເປັນສີທອງ ແມ່ແກ້ວຫັ້ນເດືອນໜຶ່ງຈັ່ງໄປຍ້ອມເທື່ອໜຶ່ງເນາະ ຄັນຜູ້ໃດໝັ່ນມີເວລາໄປຫັ້ນລະແມ່ນ ທິດລະເທື່ອນີ້ຜົມຊິບັກງາມໆພຸ້ນແຫຼະ ແຕ່ວ່າແມ່ແກ້ວຫາກບໍ່ມີເວລາໄປ. ອອກມາຜົມກໍຊິເປັນສີແບບນີ້ແຫຼະ ຖືກໃຈເລີຍເນາະ. ຄືເຮົາເຮັດອັນສີຜົມໄຮໄລນີ້ແຫຼະ. ໂດຍ ງາມບໍ່ນີ້? ຜູ້ໃດມັກນຳແດ່ ໄປເຮັດໄດ້ເດີ ຮ້ານປ້າແອຢູ່ສີດຳດວນ ຮ່ອມ 9 ເນາະ. ຜູ້ໃດຢາກໄດ້ກະ ຜູ້ໃດຢາກໄປເຮັດກະໄປເຮັດໄດ້.